ສະບາຍດີ, ພົບກັບ Time to Talk. ໃນມື້ນີ້ເຮົາຈະມາລົມກັນໃນເລື່ອງຂອງຍີ່ປຸ່ນ, ຍີ່ປຸ່ນ. ຖ້າເອີ່ຍຊື່ເຖິງປະເທດຍີ່ປຸ່ນ, ໃຜຫຼາຍໆຄົນກໍຄົງຈະຄິດເຖິງບ້ານເມືອງທີ່ສະອາດສະອ້າງ, ຜູ້ຄົນທີ່ເປັນມິດ, ມາລະຍາດສູງ ຫຼືວ່າອາຫານທີ່ແຊບຊ້ອຍ ຢ່າງເຊັ່ນ ຊູຊິ ຫຼືບາງຄົນອາດຈະຄິດເຖິງໂດຣາເອມອນ, ກາຕູນທີ່ໜ້າຮັກ Hello Kitty ພວກນີ້ ຫຼືບາງຄົນຄິດໄປເຖິງກາຕູນມັງງະ ຫຼືບາງຄົນອາດຈະຈິນຕະນາການໄປຮອດດາລາສາວ AV ທີ່ເຊັກຊີເຫຼືອເກີນ ແລ້ວແຕ່ໃຜຈະຈິນຕະນາການຮອດເນາະ. ແຕ່ວ່າມື້ນີ້ທີ່ຈະມາເວົ້າເຖິງໃນ Time to Talk ຂອງເຮົາ ອາດຈະຜິດຄາດຈາກໃຜຫຼາຍໆຄົນຄິດໄວ້ໜ້ອຍໜຶ່ງ. ເຮົາຈະມາເວົ້າເຖິງດ້ານສິດທິມະນຸດ, ສິດທິແມ່ຍິງໃນຍີ່ປຸ່ນ. ເຊິ່ງວ່າປະເທດຍີ່ປຸ່ນເອງເປັນປະເທດທີ່ຈະເລີນພັດທະນາແລ້ວ, ເອີ້ນວ່າປະເທດໂລກທີໜຶ່ງກັນແລ້ວ. ແຕ່ວ່າໃນດ້ານຂອງສິດທິແມ່ຍິງຢູ່ໃນປະເທດຍີ່ປຸ່ນ ຖືວ່າຍັງເປັນປະເດັນບັນຫາຫຼາຍ. ເພາະວ່າໃນເລື່ອງຂອງຄວາມຮຸນແຮງຕໍ່ແມ່ຍິງ, ຄ່າແຮງງານທີ່ບໍ່ເທົ່າທຽມ, ການກົດຂີ່ທາງເພດ, ເລື່ອງເຫຼົ່ານີ້ຍັງເປັນບັນຫາທີ່ຍີ່ປຸ່ນກຳລັງປະເຊີນໜ້າ. ເອີ້ນວ່າຍັງຢູ່ໃນຍຸກທີ່ຜູ້ຊາຍເປັນໃຫຍ່ມາຢ່າງເຂັ້ມຂຸ້ນຕໍ່ເນື່ອງຍາວນານ ແລະ ຍາກທີ່ຈະປັບປ່ຽນແກ້ໄຂ. ເຮົາຈະມາເວົ້າເຖິງຜູ້ຍິງສອງຄົນນີ້ທີ່ມີບົດບາດໃນການເຄື່ອນໄຫວເລື່ອງສິດທິແມ່ຍິງ. ຊີວິດເຂົາເຈົ້າໄດ້ມີການປ່ຽນແປງ ແລະ ມີຜົນກະທົບຕໍ່ສັງຄົມຍີ່ປຸ່ນແນວໃດ? ເຮົາມາຮຽນຮູ້ນຳກັນ. ຄົນທຳອິດຈະເວົ້າເຖິງ ເມກຸມິ ອິກາຣາຊິ ຄົນນີ້ເລີຍ. ເກີດໃນວັນທີ 14 ເດືອນ 3 ປີ 1972. ລາວເປັນຜູ້ຍິງທີ່ມີສາຍານາມວ່າ Good for Nothing Girl ຫຼືວ່າ Bad Girl ຄືເປັນສາຍານາມທີ່ຄົນອື່ນເອີ້ນຂານໃຫ້ວ່າບໍ່ໄດ້ດີເພື່ອອີ່ຫຍັງເລີຍ ແລະ ເປັນຜູ້ຍິງທີ່ຜິດຂະໜົບທຳນຽມປະເພນີຂອງຍີ່ປຸ່ນ. ລາວເປັນນັກສິລະປະກ່ຽວກັບງານປັ້ນ ແລະ ກາຕູນມັງງະ. ຜົນງານທີ່ໂດດເດັ່ນທີ່ສຸດຂອງລາວກໍຄືການເອົາຮູບອະໄວຍະວະເພດຍິງມາເຮັດເປັນງານສິລະປະ ແລະ ສິນຄ້າທີ່ລະນຶກ. ເບື້ອງຫຼັງຂອງແຮງບັນດານໃຈຂອງລາວ, ເມກຸມິເຕີບໃຫຍ່ຂຶ້ນມາພ້ອມກັບຄຳຖາມທີ່ຢູ່ໃນໃຈສະເໝີວ່າ ເອ ອະໄວຍະວະຂອງເພດຍິງຄົນອື່ນໆ, ອະໄວຍະວະເພດຂອງຜູ້ຍິງຄົນອື່ນນະ ມີຮູບຮ່າງໜ້າຕາແນວໃດ? ຄືແນ່ນອນແຫຼະ ມັນຕ້ອງຄືກັນຢູ່ແລ້ວ ຜູ້ຍິງທຸກຄົນເນາະ, ແຕ່ວ່າໃນຄວາມເປັນນັກສິລະປະ ລາວກໍຕ້ອງຄິດເຖິງລາຍລະອຽດວ່າມັນມີລາຍລະອຽດທີ່ແຕກຕ່າງກັນແນວໃດ. ອັນນີ້ຄິດແທນລາວ, ແຕ່ວ່ານັກສິລະປະກໍຕ້ອງຄິດປະມານນີ້ແມ່ນບໍ່? ຈາກຄຳຖາມນັ້ນ ມັນກໍເລີຍເປັນແຮງບັນດານໃຈທີ່ວ່າລາວໄດ້ນຳເອົາຮູບຊ່ອງຄອດມາຜະລິດເປັນສິນຄ້າທີ່ລະນຶກ, ຄືຈະມີທັງພວງກະແຈ, ລົດທີ່ເປັນຣີໂມດຄອນໂທຣລ, ກົບໂທລະສັບນີ້ເນາະ, ສາຍຄໍ, ລູກບິດປະຕູ, ແລ້ວກໍອັນທີ່ເປັນປະເດັນໜັກທີ່ສຸດຂອງລາວກໍຄືຮູບເຮືອຢາງ. ນອກຈາກນັ້ນກໍມີການປະດິດເປັນໄດໂອຣາມັສ ຄືຈະອະທິບາຍຫຍໍ້ໆວ່າໄດໂອຣາມັສແມ່ນຫຍັງ? ຄືມັນເປັນການຈຳລອງສະຖານທີ່ ຫຼືວ່າເຫດການໃດໜຶ່ງຂຶ້ນມາ ເປັນຮູບນ້ອຍໆທີ່ສາມາດເອົາມາຕັ້ງໂຊໄວ້ໃນເຮືອນຂອງເຮົາໄດ້. ຄືບາງຄົນຈະເຮັດກ່ຽວກັບວັນ D-Day ວັນຊາດຂອງອາເມລິກາ ຫຼືວ່າເຮັດເປັນຮູບເຮືອນນ້ອຍ. ເຄື່ອງພວກນີ້ຍັງບໍ່ທັນໄດ້ສຶກສາລະອຽດເທື່ອ, ແຕ່ວ່າສັນນິຖານເອງວ່າມັນເກີດຂຶ້ນມາຈາກການທີ່ເດັກນ້ອຍຫຼິ້ນເຄື່ອງຈຳປ້າ ເຄື່ອງເຮືອນນ້ອຍ ແລ້ວຈຳລອງເຮັດຮູບເຮືອນນ້ອຍຕ່າງໆ. ບາງຄົນຍັງຊື້ຮູບຕຽງ ຮູບໝອນ ເປັນຮູບເຮືອນນ້ອຍໆ ເອົາໄປຕັ້ງໂຊໄວ້ ແລ້ວກະຫຼິ້ນ. ມັນໜ້າຈະແມ່ນກຳເນີດມາຈາກອັນນັ້ນ. ດຽວນີ້ກຳລັງໂດ່ງດັງຢູ່ໃນຢູທູບ ກ່ຽວກັບການເຮັດໄດໂອຣາມັສ. ຖ້າຜູ້ໃດສົນໃຈກໍລອງໄປເບິ່ງຢູ່ໃນຢູທູບ ຫຼືວ່າຄັ້ງໜ້າເຮົາອາດຈະເອົາມາລົມກັນໃນ Time to Talk ກ່ຽວກັບໄດໂອຣາມັສ. ຄືເມກາມິນີ້ລາວກະໄດ້ສ້າງຮູບຊ່ອງຄອດທີ່ເປັນໄດໂອຣາມັສຄືກັນ. ເປັນຫຍັງເມກຸມິຈຶ່ງເອົາຮູບຊ່ອງຄອດມາເປັນແຮງບັນດານໃຈໃນການສ້າງສິລະປະຂອງຕົນເອງ? ເຫດຜົນຂອງລາວກໍຄືວ່າ ເປັນຫຍັງຜູ້ຍິງເຮົາຈຶ່ງບໍ່ຮຽນຮູ້ຮ່າງກາຍຂອງຕົນເອງ, ຮຽນຮູ້ເລື່ອງຊ່ອງຄອດຂອງຕົນເອງ? ທີ່ຈິງມັນກໍເປັນເລື່ອງສຳຄັນເນາະ, ເພາະວ່າມັນຄືຮ່າງກາຍສ່ວນໜຶ່ງຂອງເຮົາ, ຄືກັບແຂນຂາ, ຕາ, ໜ້າ, ປາກຂອງເຮົາ. ແຕ່ວ່າເຮົາຕ້ອງເວົ້າມັນໃນທີ່ລັບ, ເວົ້າມັນແບບອຽງອາຍ, ປິດເປັນຄວາມລັບ, ເປັນເລື່ອງທີ່ໜ້າອາຍ. ເປັນຫຍັງເຮົາຄືບໍ່ speak out ຄືເວົ້າອອກມາ ເພື່ອເປັນການຮຽນຮູ້ເຖິງຮ່າງກາຍຂອງຕົນເອງ? ແລະ ໃນນັ້ນ ເຮືອຄາຍັກຂອງລາວທີ່ວ່າລາວເຮັດຂຶ້ນມາ ເປັນຮູບທີ່ສ້າງຂຶ້ນມາຈາກຮູບຊ່ອງຄອດຂອງລາວທີ່ຖ່າຍຈາກເຄື່ອງ 3D. ນີ້ຈະເອົາພາບໃຫ້ເບິ່ງ. ລາວຖ່າຍຈາກເຄື່ອງສະແກນ 3D ແລ້ວກໍເອົາມາເຮັດເປັນຮູບຈຳລອງທີ່ມາຈາກຊ່ອງຄອດລາວອີ່ຫຼີ ແລ້ວກໍຂະຫຍາຍໃຫ້ມັນໃຫຍ່ ສາມາດໃຫ້ເປັນເຮືອຄາຍັກທີ່ພາຍໄດ້ຈິງ. ເມື່ອທາງການຍີ່ປຸ່ນເຫັນຮູບນີ້ຖືກເຜີຍແຜ່ອອກມາໃນປີ 2014 ທາງການຈຶ່ງໄດ້ຕັ້ງຂໍ້ຫາ ແລະ ຈັບເມກຸມິໃນຂໍ້ຫາທີ່ເຜີຍແຜ່ສິ່ງລາມົກອະນາຈານ ບອກວ່າອາດຈະເຮັດໃຫ້ບາງຄົນເກີດອາລົມທາງເພດຈາກເຮືອຢາງຂອງລາວ. ໂອ້ ໃຜເຫັນເຮືອຢາງແລ້ວເກີດອາລົມທາງເພດເນາະ ບໍ່ເຂົ້າໃຈ. ໃນຂະນະນັ້ນເອງກໍມີຫຼາຍໆຄົນລົງທະບຽນທາງອອນລາຍ ຈຳນວນ 21,000 ຄົນ ລົງທະບຽນອອນລາຍ ຮຽກຮ້ອງໃຫ້ມີການປ່ອຍຕົວເມກຸມິເນາະ ບອກວ່າການເຮັດເຮືອຢາງຈາກຮູບສະແກນ 3D ຊ່ອງຄອດຂອງລາວນີ້ ບໍ່ໄດ້ເປັນການເຜີຍແຜ່ສິ່ງລາມົກອະນາຈານແຕ່ຢ່າງໃດ. ມັນກໍໜ້າຈະບໍ່ຄືກັນບໍ່ວ່າ ໃຜເຫັນເຮືອຢາງແລ້ວມີອາລົມທາງເພດເກີດຂຶ້ນວະ? ງົງກັບຕັກກະຂອງທາງການຍີ່ປຸ່ນຫຼາຍ. ແລະ ໃນປີດຽວກັນນັ້ນເອງ ໃນວັນທີ 3 ເດືອນ 12 2014 ເມກຸມິກໍຖືກຈັບອີກຄັ້ງໜຶ່ງ, ຖືກຈັບເຖິງສອງຄັ້ງໃນປີ 2014 ບອກວ່າມີການວາງສະແດງສິນຄ້າລາມົກອະນາຈານອີກແລ້ວ ແລະ ໃນປີ 2015 ກໍໄດ້ຂຶ້ນສານ. ປີ 2016 ຖືກປັບໃໝເປັນເງິນ 400,000 ເຢນ 3,500 ໂດລາສະຫະລັດໂດຍປະມານ. ແລ້ວເຮົາອາດຈະເກີດຄຳຖາມວ່າ ເອ ແລ້ວເປັນຫຍັງຢູ່ຍີ່ປຸ່ນຄືມີໜັງ AV ເປັນອຸດສາຫະກຳໜັງ AV ທີ່ໃຫຍ່ທີ່ສຸດໃນໂລກ, ມີການຫຼິ້ນເກມທາງໂທລະພາບທີ່ບໍ່ໄດ້ເຊັນເຊີເລີຍ ຫຼື ເຊັນເຊີເລັກໆນ້ອຍໆ ແຕ່ວ່າເປັນພາບໂປ້ເປືອຍອອກມາສູ່ສາທາລະນະເຕັມໄປໝົດ, ເປັນຫຍັງຄືບໍ່ຖືກຈັບ? ແຕ່ເມກຸມິອອກມາເຮັດສິນຄ້າທີ່ກ່ຽວຂ້ອງກັບຊ່ອງຄອດຂອງລາວຄືຖືກຈັບ. ທາງກົດໝາຍມັນມີຢູ່ແບບນີ້, ໃນກົດໝາຍຍີ່ປຸ່ນບອກວ່າຫ້າມເຜີຍແຜ່ພາບທີ່ເປັນຊ່ອງຄອດ, ນັ້ນກໍສະແດງວ່າທຸກສ່ວນໃນຮ່າງກາຍທີ່ແນມບໍ່ເຫັນຊ່ອງຄອດຈະສາມາດຖືກເຜີຍແຜ່ໄດ້. ມີລາຍການຫຼິ້ນເກມຂອງຍີ່ປຸ່ນຫຼາຍລາຍການເນາະ ເອົາສະຕິກເກີເທບຫັ້ນນະ ທີ່ມັນເປັນສີດຳ ແລ້ວກໍມາແປະລົງໃນອະໄວຍະວະເພດໃຫ້ບໍ່ເຫັນຮ່ອງ ແລະ ເຫັນແຕ່ແຄມ ເພື່ອບໍ່ໃຫ້ເຫັນຊ່ອງຄອດ. ອັນນີ້ຄືການຂາບເສັ້ນທາງກົດໝາຍເນາະ, ເຂົາເຈົ້າເອີ້ນວ່າການຂາບເສັ້ນທາງກົດໝາຍ. ຄືກົດໝາຍບອກວ່າຫ້າມເຜີຍແຜ່ສິ່ງທີ່ເປັນຊ່ອງຄອດ. ສິ່ງໃດກໍໄດ້ທີ່ມັນບໍ່ເປັນຊ່ອງຄອດ ສະແດງວ່າຖືກກົດໝາຍ. ເມກຸມິບອກວ່າ ເຖິງວ່າລາວຈະຖືກຈັບກໍຕາມ, ແຕ່ວ່າລາວກໍຈະບໍ່ລົດລະຄວາມພະຍາຍາມໃນການອອກມາສ້າງຜົນງານສິລະປະທີ່ກ່ຽວຂ້ອງກັບຮູບຊ່ອງຄອດເດັດຂາດ. ລາວກໍຈະດຳເນີນວຽກງານຂອງລາວຕໍ່ໄປ ເພື່ອຮຽກຮ້ອງສິດທິຂອງແມ່ຍິງ. ເພາະວ່າຫຍັງ? ເພາະວ່າໃນປະເທດຍີ່ປຸ່ນມັນມີບຸນແຫ່ລຶງ, ລຶງເຂົ້າໃຈເນາະ, ອະໄວຍະວະເພດຂອງຜູ້ຊາຍ ທີ່ທັງເຂົາເຈົ້າເຮັດເປັນແທ່ງເຫຼັກ ແລະ ແຫ່ມັນໃນລະດູບານໃໝ່ ເພື່ອເປັນການສະເຫຼີມສະຫຼອງການເກັບກ່ຽວ. ຄິດເບິ່ງ ບຸນແຫ່ລຶງທີ່ວ່າລຶງເຫຼັກແທ່ງໃຫຍ່ໆ, ອະໄວຍະວະເພດແທ່ງໃຫຍ່ໆ, ທາເປັນສີບົວໆ ຄືໃນຮູບທີ່ເຫັນນີ້ແຫຼະ. ແລ້ວກໍຍາວ 1 ແມັດເນາະ, ເຫັນແຕ່ໄກ, ເຫັນແຕ່ໄລຍະ 500 ແມັດນີ້ເຮົາກໍເຫັນລະ. ເປັນຫຍັງຄືບໍ່ຜິດ? ໃນຮູບຊ່ອງຄອດເປັນຫຍັງຕ້ອງຜິດ? ເຮືອຢາງເປັນຫຍັງຕ້ອງຜິດ? ນີ້ຄືໜ້າຈະແມ່ນຄຳຖາມທີ່ມັນຕີກັນຢູ່ໃນຫົວຂອງເມກຸມິ ແລ້ວຕ້ອງອອກມາຮຽກຮ້ອງວ່າ ແຫ່ລຶງບໍ່ຜິດ, ເຮັດເຮືອຢາງກໍຕ້ອງບໍ່ຜິດແມ່ນບໍ່? ແນ່ນອນ ທຸກຄົນເຫັນການແຫ່ລຶງນີ້ກໍບໍ່ໄດ້ເກີດອາລົມທາງເພດແມ່ນບໍ່? ມັນເປັນກ່ຽວກັບບຸນສະຫຼອງເທດສະການແຫ່ງການເກັບກ່ຽວ, ເປັນການສະຫຼອງຄວາມອຸດົມສົມບູນ ວ່າຈັ່ງຊັ້ນ. ໃນສາສະໜາຊິນໂຕ ຄືໃນຮອດບຸນ ຮອດລະດູບານໃໝ່ ເຂົາເຈົ້າກໍຈະແຫ່ລຶງນີ້ໄປປະດິດສະຖານໄວ້ຢູ່ໃນວັດສາສະໜາຊິນໂຕຂອງເຂົາເຈົ້າ. ຄືມັນມີປະຫວັດຄວາມເປັນມາທີ່ວ່າໃນຍຸກເອໂດະ ຄືປີ 1603 ເຖິງປີ 1867 ເອີ້ນວ່າຍຸກເອໂດະ. ມີເລື່ອງເລົ່າກັນວ່າ ຍິງສາວໃນໝູ່ບ້ານໄດ້ຖືກຜີສາດເຂົ້າໄປສິງຢູ່ໃນຊ່ອງຄອດຂອງຜູ້ຍິງ. ຜີສາດໂຕນີ້ມີແຂ້ວເຫຼັກ ແລະ ມັນຈະກັດອະໄວຍະວະເພດຊາຍຕັ້ງແຕ່ມື້ທີ່ເຂົ້າຮ່ວມຫໍກັນທຳອິດ, ເຮັດໃຫ້ອະໄວຍະວະເພດຊາຍຂາດ ຈົນເຮັດໃຫ້ເກີດບັນຫາ. ຜູ້ມີປັນຍາເລີດລ້ຳຈຶ່ງໄດ້ສ້າງອະໄວຍະວະເພດປອມນີ້ຂຶ້ນມາເນາະ, ເອີ້ນວ່າລຶງເຫຼັກນີ້ແຫຼະ ເພື່ອມາປາບຜີສາດໂຕນັ້ນ, ຜີສາດຮ້າຍໂຕນັ້ນ, ແລ້ວຜີສາດຮ້າຍໂຕນັ້ນກໍຫາຍ ຍໄປ ຕາຍໄປ. ອັນນີ້ເອີ້ນວ່າຄວາມເປັນມາຂອງບຸນແຫ່ລຶງ, ເຂົາເຈົ້າກໍເລີຍມີການແຫ່ລຶງເພື່ອເປັນການສະເຫຼີມສະຫຼອງ ແລະ ບຸນແຫ່ລຶງນີ້ເປັນບຸນທີ່ວ່າສາມາດດຶງດູດນັກທ່ອງທ່ຽວເຂົ້າມາທ່ອງທ່ຽວໃນປະເທດຍີ່ປຸ່ນ, ສ້າງຄວາມຕື່ນເຕັ້ນຄຶກຄັກ. ໃນວັດກໍຈະມີການຂາຍຜະລິດຕະພັນທີ່ກ່ຽວຂ້ອງກັບລຶງ, ກາແລ້ມ, ອົມຍິ້ມ, ທຸກສິ່ງທຸກຢ່າງເປັນຮູບລຶງໝົດເລີຍ ແລະ ມີຂອງທີ່ລະນຶກຕ່າງໆຂາຍພ້ອມ. ພ້ອມດຽວກັນນັ້ນ, ໃນມື້ດັ່ງກ່າວ ເຂົາເຈົ້າກໍມີການເຜີຍແຜ່ກ່ຽວກັບຄວາມຮູ້ດ້ານເພດສຳພັນ ແລະ ເພດສຶກສາ, ເລື່ອງສຸຂະພາບຈະເລີນພັນເຫຼົ່ານີ້ເປັນຕົ້ນ. ອັນນີ້ແມ່ນສິ່ງທີ່ມັນຂັດແຍ່ງກັນຢູ່ໃນວັດທະນະທຳຊາຍເປັນໃຫຍ່ຂອງຍີ່ປຸ່ນເນາະ. ການເຜີຍແຜ່ພາບລຶງເຫຼັກອັນໃຫຍ່ໂຕມະໂຫລານຍາວ 1 ແມັດ ບໍ່ໄດ້ມີຜົນເຮັດໃຫ້ຖືກ ຫຼືວ່າກົດໝາຍບໍ່ໄດ້ເຂົ້າມາຈັດການເລື່ອງນີ້, ສະແດງວ່າມັນເປັນເລື່ອງທີ່ຖືກຕ້ອງຕາມກົດໝາຍວ່າຊັ້ນແຫຼະ. ແຕ່ເມກຸມິຜະລິດເຮືອຢາງທີ່ມາຈາກຮູບຊ່ອງຄອດຂອງລາວ ກັບຖືກຈັບວ່າເຜີຍແຜ່ຮູບພາບອະນາຈານ. ອັນນີ້ແມ່ນຄວາມຂັດແຍ່ງກັນໃນຄວາມຄິດວັດທະນະທຳຊາຍເປັນໃຫຍ່ໃນຍີ່ປຸ່ນ. ຂໍເປັນກຳລັງໃຈໃຫ້ເມກຸມິເນາະ, ເພາະວ່າລາວບອກວ່າຖ້າຜູ້ໃດຕ້ອງການທີ່ຈະສ້າງຮູບສິນຄ້າທີ່ລະນຶກ ຫຼືວ່າສິ່ງຂອງຕ່າງໆທີ່ກ່ຽວຂ້ອງກັບຊ່ອງຄອດຂອງຕົນເອງ ກໍສາມາດຕິດຕໍ່ໄປຫາໄດ້. ຖ້າເຮົາເສີດວ່າ ເມກຸມິ ອິຣາກາຊິ ອິນສະຕາແກຣມ ມັນກໍຈະຂຶ້ນມາເລີຍເນາະ, ຕິດຕໍ່ໄປຫາລາວໄດ້ເລີຍ. ຖ້າວ່າເຮົາໄດ້ໄປຍີ່ປຸ່ນ ເຮົາກໍຈະໄປໃຊ້ບໍລິການຂອງເມກຸມິ ອິຣາກາຊິຄືກັນ. ຈະໄປເຮັດຮູບຈຳລອງພາບຊ່ອງຄອດຂອງຕົວເອງຈັກອັນໜຶ່ງ. ຈະໄປສົ່ງເສີມຜະລິດຕະພັນຂອງບຸກຄົນທີ່ເອີ້ນວ່າເປັນເຟມິນິດເນາະ, ເອັມພາວເວີ ສ້າງເອັມພາວເວີໃຫ້ແກ່ຜູ້ຍິງນຳກັນເນາະ, ເປັນເຟມິນິດ. ສູ້ໆ ເມກຸມິ. ແລະ ຄົນຕໍ່ໄປທີ່ເຮົາຈະເວົ້າເຖິງກໍຄື ຊິໂອຣິ ອີໂຕະ ເກີດໃນປີ 1989 ໂອ້ ກໍອາຍຸ 29 30 ປີເນາະ, ເປັນຜູ້ຍິງໜຸ່ມ. ຊິໂອຣິເປັນນັກຂ່າວ, ນັກຜະລິດຟິມ ຄືຮູບເງົາ ແລະ ຍັງເປັນຜູ້ທີ່ສົ່ງເສີມຄວາມເທົ່າທຽມທາງເພດ, ສິດທິແມ່ຍິງ. ໃນປີ 2013 ຊິໂອຣິໄດ້ເຂົ້າສຶກສາຢູ່ທີ່ມະຫາວິທະຍາໄລແຫ່ງໜຶ່ງໃນນິວຢອກ ໃນສາຂານັກຂ່າວ ແລະ ການຖ່າຍພາບ. ປີ 2015 ຊິໂອຣິໄດ້ພົບກັບຜູ້ຊາຍຄົນໜຶ່ງທີ່ຊື່ວ່າ ໂນຣິຍຸກິ ຢາມາກຸຈິ ເຊິ່ງຜູ້ຊາຍຄົນນີ້ເປັນນັກຂ່າວໃນໂທລະພາບແຫ່ງໜຶ່ງຂອງຍີ່ປຸ່ນ ແລະ ຜູ້ຊາຍຄົນນີ້ເອີ້ນວ່າເປັນຄົນຮູ້ຈັກຂອງນາຍົກລັດຖະມົນຕີ ຊິນໂຊ ອາເບະ ເປັນຜູ້ທີ່ກວ້າງຂວາງໃນວົງການການເມືອງຢູ່ພໍສົມຄວນ. ມີຄືນໜຶ່ງພວກເຂົາໄດ້ໄປພົບກັນຢູ່ທີ່ຮ້ານອິຊາກາຍະ ແລະ ໃນຮ້ານນັ້ນ ຄືນນັ້ນເອງທີ່ເຮັດໃຫ້ກາຍເປັນເລື່ອງເປັນລາວ. ຊິໂອຣິໄດ້ຖືກວາງຢາ ແລ້ວກໍຖືກຂົ່ມຂືນໃນຄືນນັ້ນເອງ. ຄືການໄປພົບກັນນີ້ບໍ່ແມ່ນວ່າຢູ່ດີໆໄປພົບເນາະ, ເຂົາເຈົ້າໄປເວົ້າກັນເລື່ອງວຽກ. ມິສເຕີ ຢາມາກຸຈິນີ້ບອກວ່າຈະເວົ້າເລື່ອງການໄປເຮັດວຽກຢູ່ອາເມລິກາ, ຈະໃຫ້ working visa ທີ່ອາເມລິກາແນວໃດແນວໃດ, ໄປພົບກັນເລື່ອງວຽກ, ແຕ່ວ່າໄປລົມກັນສອງຄົນ, ເຊິ່ງເຮົາກໍບໍ່ຮູ້ລາຍລະອຽດວ່າມັນມີທີ່ໄປທີ່ມາຈັ່ງໃດ. ເຂົາເຈົ້າກໍຮູ້ຈັກກັນມາກ່ອນ. ຢາມາກຸຈິນີ້ກໍໄດ້ເວົ້າເຖິງການສະເໜີວຽກຕ່າງໆໃຫ້ກັບຊິໂອຣິ ແລະ ອອກຈາກຮ້ານໄປດ້ວຍຄວາມເມົາ. ແລ້ວເຂົາເຈົ້າກໍໄປທີ່ໂຮງແຮມແຫ່ງໜຶ່ງ. ຈາກການທີ່ຊິໂອຣິໄດ້ອອກສຳພາດແຕ່ລະລາຍການ, ລາວກໍເວົ້າວ່າໄດ້ພາກັນກັບລົດແທັກຊີ ແລະ ມິສເຕີ ຢາມາກຸຈິນີ້ກໍພາລາວໄປທີ່ໂຮງແຮມແຫ່ງໜຶ່ງ ແລ້ວກໍຂົ່ມຂືນລາວ. ຊິໂອຣິຕື່ນຂຶ້ນມາພ້ອມກັບອາການທີ່ວ່າຍັງເມົາຢາຢູ່, ຮູ້ວ່າຕົວເອງຖືກຂົ່ມຂືນແລ້ວ. ມິສເຕີ ຢາມາກຸຈິປະຕິເສດທຸກຂໍ້ກ່າວຫາວ່າບໍ່ໄດ້ເປັນການຂົ່ມຂືນ, ແຕ່ວ່າມັນເປັນການຍິນຍອມຂອງຝ່າຍຍິງເອງ, ວ່າແນວນັ້ນ. ຊິໂອຣິໄດ້ເລົ່າເຫດການທີ່ມິສເຕີ ຢາມາກຸຈິເວົ້າກັບລາວວ່າ "You not be able to work in Japan" ຄືເຈົ້າຈະບໍ່ມີສິດເຮັດວຽກໃນຍີ່ປຸ່ນອີກເລີຍ ຖ້າເຈົ້າເອົາເລື່ອງນີ້ໄປຟ້ອງຕຳຫຼວດ. ທຳອິດ ຊິໂອຣິກໍເຮັດຫຍັງບໍ່ຖືກ ກໍໜີໄປຫາໝູ່ກ່ອນ, ເປັນໝູ່ຄົນສະໜິດທີ່ເປັນແພດ ແລະ ພວກເຂົາກໍໄດ້ທຳການກວດຊ່ອງຄອດ ແລະ ເອົາ DNA ຂອງມິສເຕີ ຢາມາກຸຈິອອກມາ ແລະ ໝູ່ຂອງລາວບອກວ່າອາການຂອງຢາທີ່ວ່າຖືກມອມເມົາໄປຈະຫາຍໄປພາຍໃນ 48 ຊົ່ວໂມງ ແລະ ຊິໂອຣິກໍຍັງບໍ່ທັນໄດ້ໄປແຈ້ງຕຳຫຼວດເທື່ອ, ແລ້ວກໍກັບໄປເຮັດວຽກດ້ວຍອາລົມທີ່ແນ່ນອນແຫຼະ ເຮົາຖືກທຳຮ້າຍຂະໜາດນັ້ນເນາະ, ມັນຕ້ອງເຈັບປວດທໍລະມານຢ່າງແສນສາຫັດ. ໂອ້ ບໍ່ຢາກຈະຄິດພາບເລີຍ. ຊິໂອຣິບອກວ່າ ກ່ອນທີ່ຈະໄປແຈ້ງຕຳຫຼວດ, ລາວມີຫຼັກຖານທັງຈາກກ້ອງວົງຈອນ ຈາກຮ້ານອາຫານທີ່ວ່າພວກເຂົາໄປກິນເຂົ້ານຳກັນ ແລະ ມີພາບການຖືກວາງຢາ. ອັນທີສອງ ແມ່ນມີພະຍານທັງສອງຄົນ. ອັນທີສາມ ມີ DNA ຂອງມິສເຕີ ຢາມາກຸຊິ ຮຽບຮ້ອຍ. ມີຫຼັກຖານທັງສອງຢ່າງ, ພະຍານທັງສອງຄົນ. ແຕ່ວ່າໃນຂະນະທີ່ຊິໂອຣິໄດ້ໄປແຈ້ງຄວາມກັບຕຳຫຼວດ, ມິສເຕີ ຢາມາກຸຊິໄດ້ອອກໄປເຮັດວຽກຢູ່ຕ່າງປະເທດ ແລະ ຖ້າໃຫ້ລາວກັບມາ. ພໍລາວກັບມາແລ້ວ, ຕຳຫຼວດບອກວ່າ ເວລາແຈ້ງຄວາມເລື່ອງຄະດີຂົ່ມຂືນ, ຜູ້ຍິງທີ່ຖືກຂົ່ມຂືນ ຫຼືວ່າຜູ້ມາແຈ້ງຄວາມນັ້ນ ຈະຕ້ອງສະແດງໃຫ້ຕຳຫຼວດເບິ່ງວ່າມັນເກີດຫຍັງຂຶ້ນຄືນ ແລະ ຕຳຫຼວດຈະຖ່າຍເອົາໄວ້ເປັນຫຼັກຖານກັບຜູ້ທີ່ເປັນຄູ່ກໍລະນີຂອງຕົນເອງ, ຄືສະແດງພາບນັ້ນຄືນ. ໃຜຈະໄປເຮັດລົງເນາະ ກັບຄູ່ກໍລະນີຂອງເຮົາອີກ ແລະ ໃຫ້ຕຳຫຼວດຖ່າຍເອົາເປັນຫຼັກຖານໄວ້ ແລະ ລາວບອກວ່າ ລາວຈະບໍ່ທຳການສະແດງພາບຈຳລອງຂອງເຫດການທີ່ຖືກຂົ່ມຂືນນັ້ນ ເພາະວ່າມັນເຈັບປວດເກີນໄປ, ມັນຮັບບໍ່ໄດ້, ມັນຫຼຸດທອນຄວາມເປັນມະນຸດຂອງຄົນ. ສຸດທ້າຍຕຳຫຼວດກໍບອກວ່າ ຫຼັກຖານບໍ່ພຽງພໍ. ຊິໂອຣິພະຍາຍາມຊັກຖາມຕຳຫຼວດວ່າ ເປັນຫຍັງຄືບໍ່ຊ່ວຍລາວ? ຫຼັກຖານກໍມີ, ພະຍານກໍມີ, ເປັນຫຍັງຄືດຳເນີນຄະດີບໍ່ໄດ້? ຕຳຫຼວດກໍບອກວ່າ ເຮົາເຮັດບໍ່ໄດ້, ເຮົາເປັນຄົນກາງ, ເຮົາຖືກສັ່ງມາແບບນີ້. ຕຳຫຼວດບອກວ່າ ຄັນຊັ້ນນະ ເຈົ້າບໍ່ຕ້ອງແຈ້ງຕຳຫຼວດ, ເຈົ້າເຮັດງຽບໆໄປ ແລ້ວຮຽກຮ້ອງເງິນຄ່າຊົດເຊີຍໃຕ້ໂຕະແບບງຽບໆໄປເລີຍ ແລ້ວກໍລືມເລື່ອງນີ້ໄປຊະ. ຊິໂອຣິບອກວ່າ ບໍ່, ຂ້ອຍເຮັດແບບນີ້ບໍ່ໄດ້, ຂ້ອຍຈະເຮັດທຳທ່າລືມມັນບໍ່ໄດ້. ຂໍ້ຮຽກຮ້ອງຂອງຊິໂອຣິກໍຄືວ່າ ຢາກໃຫ້ອາຍຸຄວາມນີ້, ອາຍຸຄວາມການຂົ່ມຂືນ ມີອາຍຸ ຜົນອາຍຸເຖິງ 100 ປີເນາະ, ຄືສາມາດສືບຄະດີ ແລະ ບໍ່ປິດຄະດີຄວາມໄປ. ເມື່ອການແຈ້ງຕຳຫຼວດບໍ່ເປັນຜົນ, ຊິໂອຣິຈຶ່ງໄດ້ອອກໄປເວົ້າຕໍ່ທີ່ສາທາລະນະ, ອອກໄປເວົ້າສູ່ໂຊຊຽວມີເດຍ. ແຕ່ວ່າທຳອິດ ສິ່ງທີ່ຊິໂອຣິໄດ້ຮັບກໍຄືການຖືກປະນາມຈາກຄົນຍີ່ປຸ່ນເອງ. ຂໍ້ຮຽກຮ້ອງຂອງຊິໂອຣິບໍ່ແມ່ນວ່າຕ້ອງການທີ່ຈະລົງໂທດຂັ້ນຮຸນແຮງຕໍ່ຄົນທີ່ຂົ່ມຂືນລາວ, ຕໍ່ຜູ້ຊາຍຄົນນັ້ນ, ແຕ່ມັນເໜືອໄປກວ່ານັ້ນກໍຄືການມາຕັ້ງຄຳຖາມວ່າ What kind of the democracy we have in Japan? ໝາຍເຖິງ ເຮົາມີປະຊາທິປະໄຕແບບໃດກັນຢູ່ໃນຍີ່ປຸ່ນ? ເຮົາດຳລົງຢູ່ໃນປະເທດປະຊາທິປະໄຕ, ແຕ່ມັນເປັນປະຊາທິປະໄຕແບບໃດ? ຫຼັງຈາກນັ້ນ ຊິໂອຣິກໍໄດ້ພະຍາຍາມຕິດຕໍ່ໄປເຖິງຫຼາຍໆຄົນ ທີ່ວ່າເຄີຍມີປະສົບການດຽວກັນ ຖືກຂົ່ມຂືນ ແລ້ວກໍພວກເຂົາຈະບໍ່ແຈ້ງຕຳຫຼວດ ຫຼືວ່າໄປແຈ້ງຕຳຫຼວດແລ້ວ ແຕ່ວ່າຕຳຫຼວດກໍຈູງໃຫ້ພວກເຂົາບອກວ່າ ບໍ່ຕ້ອງແຈ້ງຕຳຫຼວດແຫຼະ, ຮັບເງິນໄປ ແລ້ວກໍງຽບໆໄປ. ບາງຄົນກໍບໍ່ໄດ້ຮັບເງິນຫຍັງເລີຍ, ກະງຽບ ເກັບງຽບໄປເລີຍ, ເອີ້ນວ່າເຮັດທຳທ່າຄືບໍ່ມີສິ່ງໃດເກີດຂຶ້ນກັບຕົວເອງ. ຕຳຫຼວດບອກວ່າ ຖ້າເຈົ້າແຈ້ງຄວາມເລື່ອງນີ້, ເຈົ້າຮູ້ບໍ່ວ່າມັນຈະເປັນຜົນກະທົບຕໍ່ອາຊີບການງານຂອງເຈົ້າແນວໃດ? ເພາະວ່າຜູ້ຊາຍຄົນນີ້ມີເສັ້ນມີສາຍ ເປັນຄົນໃຫຍ່ຄົນໂຕຫຼາຍຄົນ, ເຈົ້າຈະບໍ່ໄດ້ເຮັດວຽກຢູ່ໃນປະເທດນີ້ອີກເລີຍ, ຈະບໍ່ມີຄວາມສາມາດທີ່ຈະເອົາຊະນະໃນຄະດີນີ້ແມ່ນແຕ່ໜ້ອຍດຽວ. ຊິໂອຣິບອກວ່າ It's not just me, I heard this story before ຄືໝາຍເຖິງມັນບໍ່ແມ່ນພຽງແຕ່ເລື່ອງຂອງຂ້ອຍຄົນດຽວ, ແຕ່ວ່າເລື່ອງນີ້ເກີດຂຶ້ນກັບຫຼາຍຄົນມາແລ້ວ. ເມື່ອເລື່ອງມາເຖິງຂັ້ນນີ້, ຊິໂອຣິກໍໄດ້ຕັ້ງຄຳຖາມກ່ຽວກັບລະບົບຄວາມຍຸຕິທຳໃນປະເທດປະຊາທິປະໄຕແບບຍີ່ປຸ່ນ. ຊິໂອຣິຈຳຕ້ອງໄດ້ເດີນທາງອອກຈາກປະເທດຍີ່ປຸ່ນ ຫຼັງຈາກທີ່ວ່າຊຸກເຊື່ອງຕົນເອງຢູ່ໃນຫໍອາພາດເມັນຂອງໝູ່ຢູ່ເປັນເວລາ 2-3 ເດືອນ. ສິ່ງທີ່ລາວບີບບັງຄັບໃຫ້ລາວຕ້ອງໜີໄປກໍຄືເລື່ອງຂອງຄວາມປອດໄພ. ລາວບອກວ່າມີລົດຄັນໜຶ່ງທີ່ວ່າມາຈອບມອງຢູ່ໃນໜ້າຄອນໂດຂອງໝູ່ຂອງລາວຫຼາຍມື້ຫຼາຍວັນເນາະ ແລະ ລາວກໍຈະບໍ່ໃຊ້ລົດສາທາລະນະ, ບໍ່ອອກໄປໃຫ້ຄົນອື່ນເຫັນ ເພາະວ່າລາວຢ້ານ, ເພາະວ່າຜູ້ຊາຍຄົນນັ້ນມີອຳນາດຫຼາຍ, ເຮົາບໍ່ຮູ້ວ່າຈະເກີດຫຍັງຂຶ້ນ ຫຼືວ່າລາວອາດຈະຄິດໄປເອງ, ແຕ່ວ່າຄົນທີ່ຕົກເປັນຝ່າຍຖ້າຮັບ ລາວກໍຕ້ອງຢ້ານເປັນທຳມະດາ. ຫຼັງຈາກທີ່ລາວໄດ້ຊຸກເຊື່ອງຕົນເອງຢູ່ໃນອາພາດເມັນຂອງໝູ່ເປັນເວລາ 2-3 ເດືອນນັ້ນ, ກໍມີອົງກອນທີ່ກ່ຽວຂ້ອງກັບສິດທິແມ່ຍິງໃນລອນດອນກໍໄດ້ຕິດຕໍ່ມາຫາລາວ ແລ້ວບອກວ່າ ເປັນຫຍັງຄືບໍ່ມາລອນດອນ ແລ້ວເຮົາກໍ ຈະເວົ້າເຖິງເລື່ອງນີ້ກັນ ແລ້ວເຮົາຈະ move on ແນວໃດ? ລາວກໍເລີຍຕ້ອງຕັດສິນໃຈໜີອອກໄປຈາກຍີ່ປຸ່ນ. ສະແດງວ່າທາງການອັງກິດກໍໃຫ້ສັນຊາດກັບຊິໂອຣິນັ້ນແຫຼະເນາະ. ຊິໂອຣິກໍຈຶ່ງຕັດສິນໃຈໜີໄປ. ກະຕ້ອງຖິ້ມທັງໝົດທັງຊີວິດ ໜ້າທີ່ການງານໃນຍີ່ປຸ່ນ ເພາະວ່າເຮັດວຽກໃນຍີ່ປຸ່ນກໍບໍ່ໄດ້ແລ້ວ. ແຕ່ມັນເປັນພຽງຄວາມຫວັງ, ຄວາມຫວັງດຽວທີ່ລາວຈະນຳເອົາເລື່ອງນີ້ອອກມາເວົ້າ ແລະ ເປັນຄວາມຫວັງດຽວທີ່ຈະເຮັດໃຫ້ມີແສງສະຫວ່າງເພີ່ມຂຶ້ນໃນຊີວິດ. ໃນຕອນທຳອິດທີ່ຊິໂອຣິໄດ້ອອກມາເປີດເຜີຍເລື່ອງນີ້, ຜູ້ຄົນ ຜູ້ຍິງອອກມາປະນາມຊິໂອຣິວ່າ ເຈົ້າບໍ່ແມ່ນຜູ້ຍິງຍີ່ປຸ່ນຢ່າງແທ້ຈິງ, ເພາະວ່າຜູ້ຍິງຍີ່ປຸ່ນຈະບໍ່ອອກມາເວົ້າເລື່ອງນີ້, ບໍ່ອອກມາເຮັດໃຫ້ຕົນເອງຂາຍໜ້າວ່າຊັ້ນ, ເຖິງວ່າມັນຈະເປັນເລື່ອງຈິງກໍຕາມ. ແລະ ພວກເຂົາກໍຮູ້ສຶກເສຍໃຈຕໍ່ຜູ້ຊາຍຄົນນັ້ນທີ່ວ່າ ຊື່ຂອງລາວໄດ້ຖືກເປີດເຜີຍອອກມາສູ່ສາທາລະນະ. ຜູ້ຍິງນຳກັນຍັງດູຖູກກັນຂະໜາດນີ້. ສັງຄົມຜູ້ຊາຍເປັນໃຫຍ່ ມັນກໍຍັງຈະຂັບເຄື່ອນຕໍ່ໄປ. ໃນຄວາມຄິດຂອງຊິໂອຣິກໍຄືຄິດວ່າ ຖ້າສົມມຸດເຮົາປ່ອຍເລື່ອງນີ້ແລ້ວງຽບໄປ, ສັງຄົມແບບນັ້ນມັນກໍຍັງຈະສືບຕໍ່ໄປ, ຜູ້ຖືກກະທຳກໍຖືກກະທຳຕໍ່ໄປ ແລະ ມັນຈະເກີດຂຶ້ນຊ້ຳໆກັບໃຜກໍໄດ້. ມື້ໜຶ່ງມັນອາດຈະເກີດຂຶ້ນກັບຄົນໃນຄອບຄົວຂອງເຮົາ, ໝູ່ເພື່ອນຂອງເຮົາ, ຄົນທີ່ເຮົາຮູ້ຈັກ. ຖ້າເຮົາເກັບເລື່ອງນີ້ເປັນຄວາມງຽບ ແລ້ວປ່ອຍມັນໄປ, ບໍ່ແມ່ນວ່າມັນຈະດີຂຶ້ນ. ຊິໂອຣິຄິດແບບນັ້ນ. ຖ້າລາວເຮັດແບບນັ້ນແລ້ວມັນໄປເກີດຂຶ້ນຊ້ຳກັບໃຜຄົນໜຶ່ງທີ່ລາວຮູ້ຈັກ, ຄົນໃນຄອບຄົວຂອງລາວ, ລາວຈະບໍ່ໃຫ້ອະໄພຕົວເອງອີກເລີຍ ລາວວ່າ. ມັນເປັນຄວາມຜິດບາບອັນໜຶ່ງເນາະ, ຄືເຮົາມີບົດຮຽນແລ້ວ ເປັນຫຍັງເຮົາຄືບໍ່ອອກມາເຮັດໃຫ້ຄົນອື່ນຮູ້ຈັກວ່ານີ້ຄືຄວາມຈິງ? ເປັນຫຍັງເຮົາຄືເກັບໄວ້ວ່າເປັນຄວາມທຸກຢູ່ຜູ້ດຽວ? ແນ່ນອນທຸກຄົນເປັນຫ່ວງໃນຄວາມປອດໄພໃນຊີວິດຂອງຕົວເອງ. ຖ້າອອກມາແລ້ວອາດຈະຖືກທຳຮ້າຍ, ອາດຈະຖືກກົດດັນທາງດ້ານໜ້າທີ່ການງານ. ແຕ່ວ່າສຸດທ້າຍລາວກໍຕ້ອງຕັດສິນໃຈອອກມາເວົ້າ. ລາວໄດ້ຂຽນປຶ້ມ ແລະ ຕີພິມອອກມາເລື່ອງທີ່ມັນເກີດຂຶ້ນກັບໂຕລາວ. ຫຼັງຈາກນັ້ນລາວຈຶ່ງໄດ້ຮັບການຍອມຮັບຈາກຄົນຫຼາຍໆຄົນໃນຍີ່ປຸ່ນ, ຜູ້ຍິງຍີ່ປຸ່ນກໍເລີ່ມທີ່ຈະຊັບພອດຄວາມຄິດຂອງລາວວ່າ ເຮົາຄວນຈະລຸກຂຶ້ນມາໄດ້ແລ້ວ, ຄວນຈະມີປາກມີສຽງໃນເລື່ອງນີ້. ລາວໄດ້ເປັນຜູ້ທີ່ອອກມາສະເໜີແຄມເປນທີ່ວ່າ Me Too. ແຕ່ວ່າ Me Too ມັນອາດຈະບໍ່ເວີກປານໃດ ເພາະວ່າມັນເປັນເລື່ອງຂອງ ສົມມຸດວ່າເຮົາອອກສຽງວ່າ ຂ້ອຍກະເຫັນດີກັບຊິໂອຣິ ມັນອາດຈະເປັນຕົວບຸກຄົນກັບຕົວບຸກຄົນ ແລະ ມັນເປັນອັນຕະລາຍກັບເຮົາ. ສະນັ້ນເຮົາຈຶ່ງປ່ຽນມາເປັນ We Too ຄືສ່ວນລວມເລີຍ ຫຼາຍໆຄົນ We Too ເຫັນດີນຳກັນ. ໃນແຄມເປນນີ້ຄືການຕັ້ງຄຳຖາມວ່າ ເຮົາຄວນຈະດຳລົງຊີວິດໃນສັງຄົມຍີ່ປຸ່ນໃນຖານະທີ່ເປັນຜູ້ຍິງ ຫຼື ຜູ້ຊາຍຄົນໜຶ່ງແນວໃດ? ໃນການສຶກສາຂອງຍີ່ປຸ່ນ ບໍ່ໄດ້ຮຽນເລື່ອງເພດ, ເລື່ອງຄວາມເທົ່າທຽມຢ່າງເລິກເຊິ່ງເຂັ້ມຂຸ້ນ, ເຊັ່ນວ່າ ການທີ່ເຮົາຈະໄປຈັບແກ້ມໃບໜ້າ, ຈັບຮ່າງກາຍຂອງຄົນອື່ນນີ້ ເຮົາໄດ້ຮັບຄວາມຍິນຍອມຈາກຄົນອື່ນແລ້ວຫຼືຍັງ? ຍີ່ປຸ່ນກະບໍ່ໄດ້ຮຽນເລື່ອງນີ້ຢ່າງຈິງຈັງເທື່ອ, ຊິໂອຣິຄິດວ່າແນວນັ້ນ. ແລະ ຊິໂອຣິຄິດວ່າໃນເລື່ອງນີ້ ນັກການເມືອງຄວນຈະມີບົດບາດເຂົ້າມາກ່ຽວຂ້ອງຊຸກດັນໃຫ້ຜ່ານກົດໝາຍຢູ່ໃນສະພາ ແລະ ຊິໂອຣິກໍໄດ້ໄປສຶກສາເລື່ອງເພດ, ສຶກສາເລື່ອງສິດທິຍິງຊາຍຢູ່ໃນໄຕ້ຫວັນ, ຢູ່ໃນເກົາຫຼີ ແລະ ເຂົາເຈົ້າກໍມີການຊັບພອດທີ່ຄ່ອນຂ້າງສູງກວ່າຢູ່ໃນຍີ່ປຸ່ນວ່າຊັ້ນ. ຊິໂອຣິຄິດວ່າເຮົາຕ້ອງສົ່ງເສີມໃຫ້ຄົນໃນສັງຄົມຮູ້ວ່າ ເປັນຫຍັງການຮຽນເລື່ອງສິດທິຍິງຊາຍມັນຈຶ່ງເປັນສິ່ງສຳຄັນໃນຊີວິດຂອງມະນຸດ ແລະ ສຽງຂອງເຮົາມັນມີຄວາມສຳຄັນແນວໃດຕໍ່ກັບການເປັນສ່ວນໜຶ່ງໃນສັງຄົມປະຊາທິປະໄຕ. ໂຊຊຽວມີເດຍເອງກໍເປັນພະລັງແຫ່ງທີ່ສຳຄັນ. ການມີໂຊຊຽວມີເດຍໃນປັດຈຸບັນກໍເປັນສິ່ງສຳຄັນອີກສິ່ງໜຶ່ງທີ່ຈະເຮັດໃຫ້ການສົ່ງສຽງຂອງແຕ່ລະຄົນອອກໄປສູ່ສັງຄົມໄດ້ກວ້າງໄກຂຶ້ນ. ຖ້າທຸກຄົນໃຊ້ໂຊຊຽວມີເດຍຢ່າງເປັນປະໂຫຍດ ແລະ ມັນກໍຈະເປັນອີກໜຶ່ງພະລັງຂອງເຮົາທີ່ຈະສົ່ງສຽງອອກໄປວ່າເຮົາຄິດຈັ່ງໃດ, ເຮົາຢາກໃຫ້ສັງຄົມເດີນທາງໄປທາງໃດ. ຫຼັງຈາກທີ່ຊິໂອຣິໄດ້ອອກມາແຈ້ງຄວາມ, ໄດ້ອອກມາເວົ້າເຖິງເລື່ອງນີ້ແລ້ວ, ລາວກໍບໍ່ແມ່ນວ່າຢາກຈະກັບໄປຄິດເຖິງມັນອີກ, ຢາກຈະໄປເວົ້າເຖິງມັນອີກຊ້ຳໆ, ເພາະມັນກໍຮູ້ສຶກເຈັບປວດ, ມັນຮູ້ສຶກເສຍໃຈ ຢູ່ບາງຄັ້ງລາວເວົ້າວ່າແນວນັ້ນເນາະ, ມັນຢາກຈະລືມມັນໄປຊະ, ຢາກໄປແຈ້ງຄວາມກັບຕຳຫຼວດ ແລ້ວໃຫ້ເລື່ອງມັນຈົບໄປ. ລາວກໍມີຄວາມຄິດທີ່ຈະຢາກໄປເຮັດວຽກ, ຢາກໃຊ້ຊີວິດຄືຄົນອື່ນປົກກະຕິ ແລະ ກໍເຮັດໃຫ້ເລື່ອງນີ້ຜ່ານໄປເລີຍ. ແຕ່ວ່າສິ່ງທີ່ມັນເກີດຂຶ້ນກໍຄື ລາວຕ້ອງໄດ້ກັບໄປຄິດເຖິງມັນອີກ, ໄປເວົ້າເຖິງມັນອີກ ຊ້ຳໆ ຊ້ຳໆ ໃນລາຍການຕ່າງໆ ຕ່າງໆ. ມັນກໍຮູ້ສຶກເມື່ອຍ ແລະ ເຈັບປວດຢູ່ບໍ່ຢູ່ບໍ່ເຊົາ. ແຕ່ວ່າສິ່ງທີ່ມັນເຮັດໃຫ້ລາວລືມມັນໄປບໍ່ໄດ້, ເກັບງຽບມັນໄປບໍ່ໄດ້ ແລ້ວກໍປ່ອຍຜ່ານມັນໄປບໍ່ໄດ້ ກໍຄື ມັນຄືສຽງ, ມັນຄືຂໍ້ຄວາມ, ມັນຄືເຫດທີ່ເກີດຂຶ້ນໃນສັງຄົມ. ຖ້າເຮົາປ່ອຍໃຫ້ມັນຜ່ານໄປຊື່ໆ, ມັນກໍຈະກາຍເປັນເລື່ອງທີ່ເຮົາສົ່ງຕໍ່ໄປໃຫ້ຄົນອື່ນ. ໃນຖານະທີ່ວ່າເປັນນັກຂ່າວ, ລາວຄິດວ່າລາວເປັນຄົນທີ່ພະຍາຍາມຈະເອົາສຽງຂອງຄົນ, ເອົາເຫດການຂອງຄົນຂຶ້ນມາເວົ້າໃຫ້ສັງຄົມໄດ້ຮັບຮູ້, ແຕ່ເປັນຫຍັງລາວຕ້ອງປິດກັ້ນສຽງຂອງຕົນເອງ? ສະນັ້ນລາວຈຶ່ງພະຍາຍາມຕໍ່ສູ້ຕໍ່ໄປ. ຊິໂອຣິບອກວ່າບໍ່ມີໃຜທີ່ຈະສາມາດລືມມັນໄດ້ຢ່າງແທ້ຈິງ. To be honest, you never forget it. ຊອກຫາທາງອອກໃຫ້ແກ່ມັນ, ແຕ່ບໍ່ແມ່ນການຝັງລືມມັນໄປ. ຄຳແນະນຳຂອງຊິໂອຣິກໍຄືວ່າ ເມື່ອເຮົາຖືກທຳຮ້າຍ, ເຮົາຄວນຈະເວົ້າກັບໃຜຄົນໜຶ່ງທີ່ເຮົາເຊື່ອໃຈໄດ້, ເປັນຄົນທີ່ໃຫ້ກຳລັງໃຈເຮົາໄດ້, ເປັນຄົນທີ່ຊຸກຍູ້ໃຫ້ເຮົາກ້າວເດີນ ແລະ ມີຊີວິດຢູ່ຕໍ່ໄປ. ແລະ ສຳລັບຄົນທີ່ເປັນທີ່ປຶກສາໃຫ້ແກ່ຜູ້ທີ່ຖືກທຳຮ້າຍມາ, ກໍຄວນຈະໃຫ້ກຳລັງໃຈເຂົາເຈົ້າ, ເພາະວ່າຖ້າຫາກມີຄົນໃດຄົນໜຶ່ງຖືກທຳຮ້າຍແລ້ວມາປຶກສາເຮົາໃນເລື່ອງແບບນີ້, ຈົ່ງເຊື່ອວ່ານັ້ນຄືເຮົາເປັນຄົນທີ່ສຳຄັນທີ່ສຸດທີ່ເຂົາເຈົ້າໄວ້ວາງໃຈ ແລະ ຢາກໃຫ້ເຮົາຊ່ວຍ. ຖ້າຊ່ວຍຫຍັງບໍ່ໄດ້ແທ້ໆ ກໍຄົງຈະຊ່ວຍໃຫ້ກຳລັງໃຈ, ເພາະວ່າມັນເປັນເສັ້ນບາງໆທີ່ແບ່ງລະຫວ່າງການມີຊີວິດຢູ່ ແລະ ການຕາຍ. ຊິໂອຣິບອກວ່າ Learn how to survive first. ຮຽນຮູ້ທີ່ຈະຢູ່ລອດ, ເອົາຊີວິດລອດກັບມັນໄປກ່ອນ. ຖ້າສົມມຸດວ່າເຮົາເກີດໂຊກຮ້າຍຖືກຂົ່ມຂືນຂຶ້ນມາ, ສິ່ງທຳອິດທີ່ເຮົາຄວນຈະເຮັດກໍຄືການໄປໂຮງໝໍ, ກວດສຸຂະພາບ, ກວດຫາ DNA ຂອງຜູ້ຊາຍ ເພື່ອເປັນຫຼັກຖານ ແລະ ທ່ານໝໍກໍຈະມີຈິດຕະວິທະຍາໃນການຊ່ວຍເຫຼືອທາງດ້ານຈິດໃຈຂອງເຮົາອີກເທື່ອໜຶ່ງ. ຄວາມຄາດຫວັງຂອງຊິໂອຣິຕໍ່ສັງຄົມກໍຄືການ empower ຜູ້ຍິງໃຫ້ຫຼາຍກວ່ານີ້, ໃຫ້ຮູ້ຈັກອອກມາຮຽກຮ້ອງ, ປົກປ້ອງຮັກສາສິດຂອງຕົນເອງ ແລະ ບໍ່ຢາກໃຫ້ສັງຄົມປະຊາທິປະໄຕແບບຍີ່ປຸ່ນ ມັນດຳເນີນໄປໃນທ່າມກາງບັນຍາກາດທີ່ວ່າຜູ້ຊາຍເປັນໃຫຍ່, ກົດໝາຍຍັງເຂົ້າຂ້າງຜູ້ຊາຍຢູ່ ແລະ ລາວຫວັງວ່າບໍ່ຢາກໃຫ້ມີຜູ້ທີ່ຖືກເຄາະຮ້າຍຄືກັນກັບລາວອີກຕໍ່ໄປ. ແນ່ນອນ, ລາວບໍ່ສາມາດທີ່ຈະຢຸດເລື່ອງນີ້ໄດ້, ລາວບໍ່ມີຄວາມສາມາດທີ່ຈະລະງັບເລື່ອງນີ້ບໍ່ໃຫ້ມັນເກີດຂຶ້ນໄດ້. ແລະ ສິ່ງໜຶ່ງທີ່ເຮົາສາມາດເຮັດໄດ້ກໍຄືການອອກມາປົກປ້ອງສິດທິຂອງຜູ້ຍິງ, ສິດທິມະນຸດ, ສິດທິຂອງທຸກໆຄົນ. ການຂົ່ມຂືນບໍ່ແມ່ນວ່າຈະເກີດຂຶ້ນພຽງແຕ່ກັບຜູ້ຍິງພຽງຢ່າງດຽວ, ມັນສາມາດເກີດຂຶ້ນກັບຜູ້ຊາຍໄດ້ເຊັ່ນກັນ. ນີ້ກໍຄືເລື່ອງລາວຂອງຜູ້ຍິງສອງຄົນທີ່ຈຸດປະກາຍຄວາມຄິດ, ການຕໍ່ສູ້ທາງດ້ານສິດທິທາງເພດ. ມັນບໍ່ພຽງແຕ່ຈະເປັນແຮງບັນດານໃຈສຳລັບຄົນຍີ່ປຸ່ນເທົ່ານັ້ນ, ແຕ່ມັນຍັງຈະສົ່ງຜົນກະທົບຕໍ່ຜູ້ຍິງຫຼາຍໆຄົນ, ທຸກໆຄົນຢູ່ໃນໂລກນີ້. ພົບກັບ Time to Talk ໄດ້ໃໝ່ໃນຄລິບໜ້າ. ສຳລັບຄລິບນີ້, ບາຍບາຍ.